ເປັນຫຼຸມຍຸບເຂົ້າໄປທຸກຄົນ ເບິ່ງໄວ້ ເຂົ້າມາເບິ່ງພີ້. ໂອ້ ເປັນຫຼຸມໃຫຍ່ໆເນາະ ມັນຍຸບເຂົ້າໄປພຸ້ນ ລົງໄປກ້ອງ. ໂອ້ ຫ້ວຍແລງຈານນີ້ ຕຳນານກາຍເປັນຈິງອີ່ຫຼີທຸກຄົນ. ລົງມາ ລົງມາ ນີ້ ຄ່ອນຂ້າງຫຼາຍເນາະ ສົມຄຳລ່ຳລືຂອງອັນນັ້ນເນາະ. ນີ້ຄືປາພັນ ເປັນອີກປາຊະນິດໜຶ່ງທີ່ມີລົດຊາດແຊບນົວ ລາຍໆຄືເສືອ. ປູກໍຄ່ອນຂ້າງໃສໆ ກົມກືນກັບໝາກຫີນສຸດ. ນີ້ຄືຫາປາ ຫາປາຄືກົບ ແລ້ວກໍມີນ້ອງຊາຍຂອງປາຄໍຫຼາຍ ໄດ້ຫຼາຍ. ບໍ່ສາມາດເບິ່ງສຸດໄດ້ ຄ່ອນຂ້າງສູງ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ທີ່ນ້ຳຫ້ວຍຫອຍເຫຼັກຈານເນາະ ນ້ຳຫ້ວຍຫອຍເຫຼັກຈານ. ເປັນຫຍັງຈຶ່ງໄດ້ຊື່ວ່ານ້ຳຫ້ວຍຫອຍເຫຼັກຈານ? ເພາະວ່າເນາະ ຄືຕາມຄົນເຖົ້າຄົນແກ່ເຂົາເລົ່າໃຫ້ຟັງວ່າ ນ້ຳຫ້ວຍສາຍນີ້ຈະມີຫອຍເຫຼັກຈານຫຼາຍເນາະ ໃບໄມ້ພຽງແຕ່ໃບດຽວກໍບໍ່ສາມາດຕົກໃສ່ໄດ້ໃນເມື່ອກ່ອນນະ ແຕ່ວ່ານະຕອນນີ້ມັນກໍຈະປ່ຽນໄປແລ້ວເນາະ. ວ່າກັນວ່າຈະມີຫອຍເຫຼັກຈານເນາະ ຫອຍເຫຼັກຈານທີ່ແຂງໆຫັ້ນນະ ເຕັມເນາະ. ດຽວເຮົາຊິມາພິສູດເບິ່ງເນາະ ວ່າມັນຈະເປັນຄືຄຳເລົ່າລືຂອງຄົນເຖົ້າຄົນແກ່ບໍ່ ແລ້ວກໍຈະເປັນຄັ້ງແລກທີ່ເຮົາມາເຖິງຈຸດນີ້ເນາະ ເປັນນ້ຳຫ້ວຍທີ່ເຮົາມາຄັ້ງແລກເນາະ. ເປັນຈັ່ງໃດຂໍໃຫ້ທຸກຄົນຕິດຕາມຍາວໆໄປ. ເຮົາບໍ່ໄດ້ເປັນການມາລົບຫຼູ່ແມ່ນຫຍັງເນາະ ບໍ່ໄດ້ເປັນການມາລົບຫຼູ່ຄວາມເຊື່ອຂອງຊາວບ້ານແມ່ນຫຍັງ ພຽງແຕ່ວ່າເຮົາຊິມາພິສູດເບິ່ງວ່າ ມັນມີຄວາມຈິງບໍ່ວ່າເປັນນ້ຳຫ້ວຍທີ່ມີແຕ່ຫອຍເຫຼັກຈານຫຼາຍ ແລ້ວກໍເຂົາວ່າກັນວ່າໃນເມື່ອກ່ອນເນາະ ສະໄໝຊ່ວງທີ່ສົງຄາມຝຣັ່ງເສດນະ ຊ່ວງອັນຝຣັ່ງເສດມາລ່າອານານິຄົມເນາະ ເຂົາວ່າກັນວ່າຊາວຈີນເນາະ ຊາວຈີນຫໍ່ ເຂົາເອົາເງິນເອົາທອງເອົາຄຳອີ່ຫຍັງໃສ່ຫຼັງມ້າ ແລ້ວກໍຕ່າງມາຖິ້ມຢູ່ພີ້ປະມານສາມຕົວເນາະ ສາມຕົວມ້າທີ່ຕ່າງນະ. ມາເຖິງຈຸດນີ້ ມາເຖິງປັດຈຸບັນກໍຍັງບໍ່ມີຜູ້ໃດເຫັນເນາະ ເນື່ອງຈາກວ່ານ້ຳແຖວນີ້ເນາະ ຈະເປັນແບບວ່າ ມັນຫຍັງເກາະ ໄຫຼຜ່ານຕາມລອດພູນະ ລອດໃຕ້ດິນເນາະ. ເຂົາເລີຍວ່າເຂົາຍັດໃສ່ເຖົ້າຕາມນັ້ນ ຕາມເຂົາເວົ້າໃຫ້ຟັງເນາະ. ຍັງບໍ່ເຈີເດີທຸກຄົນເດີ. ມື້ນີ້ເຮົາຊິມາພິສູດນຳກັນວ່າມັນເປັນຈັ່ງໃດເນາະ. ໂອເຄ. FC ທ່ານໃດທີ່ເຂົ້າມາຕາມຫຼັງກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບຈະໄດ້ເຫັນ. ຄືຈຸດທີ່ເຮົາກຳລັງເດີນຢູ່ນະຕອນນີ້ເນາະ ຍັງບໍ່ເຫັນຫອຍ ບໍ່ເຫັນມີຫຍັງເທື່ອເນາະ. ດຽວເຮົາຊິຂຶ້ນໄປເລື້ອຍໆ ເຮົາຊິໄປສູດເບິ່ງວ່າຈະມີຫອຍເຫຼັກຈານແບບວ່າເຕັມດາມຄືອັນຊາວບ້ານເຂົາເລົ່າໃຫ້ຟັງ ແລ້ວກະຄືເຂົາເຊື່ອວ່າມັນມີ ຄືແນ່ນອນຢູ່ແລ້ວເນາະ ເວລາຢູ່ພູຢູ່ປ່າມັນຈະມີເຈົ້າຖິ່ນເຈົ້າຖານຢູ່ແລ້ວ ແຕ່ວ່າບ່ອນນີ້ເປັນປ່າທີ່ວ່າຊາວບ້ານເຂົາບໍ່ຄ່ອຍມາເນາະ ເປັນນ້ຳຫ້ວຍທີ່ຊາວບ້ານບໍ່ຄ່ອຍມາຫຍຸ້ງຫັ້ນນະທຸກຄົນເນາະ. ກໍເຊື່ອວ່າໜ້າຈະມີສິ່ງໃດສິ່ງໜຶ່ງທີ່ບໍ່ສາມາດພິສູດໄດ້ ແຕ່ວ່າມື້ນີ້ເຮົາຊິມາລອງຫ້ວຍເບິ່ງ. ໂອ້ ຄືເຮົາມາເຖິງຈຸດນີ້ເນາະ ມັນຈະເປັນຕັດ ແລ້ວກໍຈະເປັນນ້ຳທີ່ມັນລອດອອກມາຈາກຮູເນາະ ເຮົາບໍ່ສາມາດເຂົ້າໄປໄດ້ ມັນຈະເປັນສິ້ນສຸດຢູ່ນີ້. ເຮົາຕ້ອງຫາທາງທີ່ຈະຂຶ້ນໄປທາງເທິງອີກເນາະ. ແລ້ວກໍສັງເກດເບິ່ງທາງກ້ອງນີ້ຈະມີຖ້ຳ ຖ້ຳນ້ອຍໆເນາະ. ເບິ່ງແຕ່ກ້ອງ ເຮົາສັງເກດເບິ່ງ ຈະມີຖ້ຳເຂົ້າໄປທາງໃນນັ້ນ ບໍ່ຮູ້ວ່າມັນເລິກ ຫຼືວ່າມັນເປັນຈັ່ງໃດເນາະ. ນີ້ ມີຖ້ຳເຂົ້າໄປໃນ. ໂອ້ ມັນຈະເປັນນ້ຳທີ່ອອກມາຈາກອັນຮູເລີຍເນາະ ເຮົາບໍ່ສາມາດຂຶ້ນໄປ ແລ້ວກະຕ້ອງຫາເສັ້ນທາງທີ່ຂຶ້ນໄປຟາກນີ້. ອັນນີ້ຈະເປັນຄັ້ງແລກ. ໂອ້ ມັນຈະເປັນຮູເຂົ້າໄປຂ້າງໃນເນາະ ເປັນຮູ ແລ້ວກໍທາງເທິງຈະມີນ້ຳໄຫຼອອກມາ ແລ້ວຈະເປັນຖ້ຳເນາະ ຖ້ຳຂະໜາດເລັກເນາະ ເຂົ້າໄປໃນຫັ້ນ ເຮົາບໍ່ກ້າເຂົ້າໄປ ເປັນກາງຄືນແດ່ນະ. ຕ້ອງຫາທາງຂຶ້ນໄປທາງເທິງ. ໂອ້ຍ ຫາທາງກ່ອນ. ຄືຫຼັງຈາກທີ່ເຮົາເດີນທາງມາໄດ້ຊົ່ວໄລຍະໜຶ່ງເນາະ ເຮົາກໍມາເຈີ ເຫັນບໍ່ ຕົ້ນໄມ້ໃຫຍ່ໆ ໜ້າຈະເປັນ 300-400 ປີພຸ້ນໄດ້ບໍ່ ໜ້າຈະເປັນຕົ້ນໄຮ. ອາໂລ ເອົາເບິ່ງ ບໍ່ສາມາດເບິ່ງສຸດໄດ້ ຄ່ອນຂ້າງສູງເລີຍແຫຼະ ສູງພຸ້ນ ແມ່ນໝົດ. ແລ້ວກະອີກຕົ້ນໜຶ່ງທີ່ເປັນຕົ້ນດຽວກັນ ທີ່ເກີດມາຈາກຮາກດຽວກັນນັ້ນແຫຼະ. ນີ້ ໂຕນີ້ໃຫຍ່ແຮງເນາະ ສຸດໆເລີຍ. ໂອ້ ແລ້ວກໍສັງເກດເຫັນວ່າໃນລະຫວ່າງກາງຂອງຕົ້ນໄມ້ຈະມີຮູເຂົ້າໄປ. ໂອເຄ ເດີນຕໍ່ ເດີນຕໍ່. ຄືທຸກຄົນເນາະ ຕອນນີ້ຮູ້ສຶກວ່າຕຳນານມັນຊິກາຍເປັນຈິງອີ່ຫຼີເນາະ. ຕອນນີ້ເຮົາເຫັນ ຄືມັນກະມີໃບ ມີຫຍັງເກາະ ໃບໄມ້ທີ່ຕົກໃສ່ ຫຼົ່ນໃສ່ຢູ່ ແຕ່ວ່າເຮົາຈະເຫັນຮອຍດຳໄປເລີຍ. ດຽວຊິໃຫ້ເບິ່ງ ດຽວຊິເກັບໃຫ້ທຸກຄົນໄດ້ເບິ່ງກັນ. ໂອ້ ມັນຈະມີຂີ້ຕົມປົນໜ້ອຍໜຶ່ງເນາະ ສຳລັບຫ້ວຍໂຕນີ້. ຊິໃຫ້ເບິ່ງ ຫຼາຍອີ່ຫຼີ. ເຮົາຊິເກັບໄດ້ໂຕໃຫຍ່ໆໜ້ອຍໜຶ່ງ. ຕຳນານຫອຍເຫຼັກຈານນະພີ່ນ້ອງເອີຍ ຫ້ວຍຫອຍເຫຼັກຈານ ໂຕນີ້ເນາະ ຄືໂຕນີ້ຄືຫອຍເຫຼັກຈານທີ່ເຂົາເອີ້ນກັນ. ໂອ້ ດຽວຊິຫາໄປເລື້ອຍໆມາ ເຕັມເນາະ ມັນຈະດຳເລີຍເນາະ ມັນເຫັນຢູ່. ຊິເກັບໃສ່ໃນນີ້ ເປັນອາຫານຊັ້ນເລີດເລີຍໂຕນີ້ ໄປແກງ ເອົາໂລ ໄປແກງແລ້ວເອົາໄປເອາະ ພີ່ນ້ອງເອີຍ. ເຮົາຊິເກັບເອົາແຕ່ໂຕໃຫຍ່ໜ້ອຍໜຶ່ງ ໂຕນ້ອຍເຮົາບໍ່ເກັບເນາະ. ໂອ້ ປາ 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 ເຫັນບໍ່? ປາ ສອງໂຕ ສອງໂຕ ນີ້ລະ ນີ້ລະ ນີ້ ພີ້ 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 ພີ້. ໂຕໜຶ່ງໜີລະ ກະ ໂອເຄ ປາຄໍ ປາຄໍ ບໍ່ແມ່ນປາຄໍ ປາກັງນີ້ນະ. ໂອ້ ຫອຍ ຫອຍ ມັນມີຫຼາຍອີ່ຫຼີພີ່ນ້ອງ. ໂອ້ ນີ້ ຕາກ້ອງມາເບິ່ງພີ້ ມາ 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 ເຫັນບໍ່? ນີ້ຄືຫອຍເຫຼັກຈານນີ້ ຕຳນານກາຍເປັນຈິງອີ່ຫຼີທຸກຄົນ. ລົງມາ ລົງມາ ນີ້ ອາໂລ ໂອ້ຍ ປາຄໍ ປາຄໍ ປາ ເອົາປາກັງ ປາກັງ ນີ້ ນີ້ ເຫັນບໍ່? ເຮົາຈັບປາກັງ ຫຼືວ່າຊິຈັບຫອຍກ່ອນ? ໂຕດຽວ ໂຕດຽວ. ໂອ້ ຫອຍ ຫອຍ ພີ່ນ້ອງ ນີ້ ເປັນຄວາມຊາວບ້ານອີ່ຫຼີເນາະ ມັນຫຼາຍອີ່ຫຼີ. ດຽວຊິໃຫ້ເບິ່ງ ໃບໄມ້ໃບດຽວ. ຫອຍເຫຼັກຈານ ໂອ້ ພີ່ນ້ອງ Amazing ຂອງແທ້ ຂອງແທ້. ປາ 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 ປາເກັບຫອຍ ໂອ້ ຫອຍ ເລີ່ມເຊື່ອເລີຍເດີ ເລີ່ມເຊື່ອໄດ້ວ່າ ຊັບສົມບັດທີ່ເຂົາວ່າກັນນີ້ ບໍ່ຮູ້ເອົາໄປຝັງໃສ ຢາກເຫັນເດ້ເນາະ. ຕົ້ນໄມ້ໂຄດໃຫຍ່. ໂອ້ ຕອນນີ້ເຮົາຈະຂຶ້ນມາຮອດພູແລ້ວ ຕອນນີ້ຊິຫາທາງທີ່ຈະອອກໄປຍັງສາຍນ້ຳ ເພາະວ່າສາຍນ້ຳຕົວນີ້ຄ່ອນຂ້າງສະຫຼັບຊັບຊ້ອນ. ຄືຈຸດນີ້ເນາະ ມັນຈະເປັນນ້ຳຝັງໃຕ້ດິນນະ ມັນຈະອອກໄປ ແລ້ວກໍຈະເປັນອັນນ້ຳຕົກຕາດອອກໄປ. ອັນນີ້ໄດ້ຍິນສຽງນ້ຳໄຫຼຢູ່ເທິງ. ໂອ້ ມັນບໍ່ແມ່ນນ້ຳຕົກຕາດເນາະ ມັນຈະເປັນຫຼຸມຍຸບເຂົ້າໄປໃນນະທຸກຄົນ ມາເບິ່ງ. ເອົານັ້ນປະແລ້ວ. ໂອ້ ເປັນຫຼຸມຍຸບເຂົ້າໄປທຸກຄົນ ເບິ່ງໄປ ເຂົ້າມາເບິ່ງພີ້. ໂອ້ ເປັນຫຼຸມໃຫຍ່ໆເນາະ ມັນຍຸບເຂົ້າໄປ. ພຸ້ນ ລົງໄປກ້ອງ. ໂອ້ ມັນຈະເປັນຮູເຂົ້າໄປໃນເນາະ ຄ່ອນຂ້າງເລິກ ປະມານ 5-6 ແມັດເນາະ ຄວາມສູງຂອງມັນ ແລ້ວກະຈະມີຮູເຂົ້າໄປຂ້າງໃນພຸ້ນ. ອາໂລ ພຸ້ນ ເຮົາບໍ່ສາມາດເຂົ້າໄປໃນໄດ້ ຢ້ານຄືກັນ ມັນສ່ຽງເນາະ ເພາະວ່າມັນຈະເປັນພື້ນທີ່ທີ່ເຮົາບໍ່ຄຸ້ນເຄີຍມັນແດ່ນະ ຄ່ອນຂ້າງອັນຕະລາຍ. ເຮົາຊິຫາທາງອອກໄປ ລັດທາງອອກໄປ ເຮົາຊິບໍ່ໄປທາງນີ້. ໂອ້ ທຸກຄົນເຫັນບໍ່ນີ້? ອາໂລ ຫອຍເຫຼັກຈານພີ່ນ້ອງເອີຍ. ຂອງແທ້ ຂອງແທ້ອີ່ຫຼີພີ່ນ້ອງເອີຍ. ຫຼາຍອີ່ຫຼີ ຫຼາຍອີ່ຫຼີ ດຽວຊິເກັບໄປເນາະ. ນີ້ແມ່ນໝົດ. ໂອ້ ເຮົາຊິເກັບໄດ້ຫອຍ ໄດ້ປູ ໄດ້ກົບ ມີຫຍັງ ຫາມາຕາມແຄມທາງ. ໂອ້ ນີ້ກໍແມ່ນ ບ່ອນໃດມີໃບໄມ້ເນາະ ມັນຈະມີຫອຍ ຫອຍເຫຼັກຈານເດີ. ໂອ້ ໂຕນ້ອຍ ໂຕນ້ອຍຊິບໍ່ເກັບ ເອົາໂຕໃຫຍ່ໜ້ອຍໜຶ່ງ. ມັນຈະເປັນຂີ້ຕົມ ປົກກະຕິໂຕນີ້ຈະຢູ່ຕາມອັນ ນ້ຳທີ່ມີຫີນ ແລ້ວກໍສະອາດໆນະ ແຕ່ວ່ານ້ຳນີ້ກໍສະອາດຢູ່ ພຽງແຕ່ມັນມີຂີ້ຕົມ. ຄືເຮົາພະຍາຍາມເກັບຫອຍນະ ໃຫ້ໄດ້ຫຼາຍເທົ່າທີ່ເຮົາຊິເກັບໄດ້ເນາະ ເພາະວ່າຊ່ວງນີ້ກໍກຳລັງເຮັດເຮືອນຂອງອ້າຍເຂີຍ ບໍ່ມີຫຍັງກິນ ຕ້ອງຫານີ້ແຫຼະ ອາຫານເປັນແບບນີ້. ຂຶ້ນມາທາງເທິງຮູ້ສຶກວ່ານ້ຳເລີ່ມບໍ່ມີໃບໄມ້. ໂອ້ຍ ປາ ບໍ່ຮູ້ວ່າໄມຂອງເຮົາມັນຊິຮັບສຽງຮອດພຸ້ນບໍ່ເນາະ ເພາະວ່າຕາກ້ອງຄ່ອນຂ້າງຢູ່ໄກເດີ. ຕາກ້ອງຢ້ານເປື້ອນເນາະ ກໍເລີຍວ່າຢູ່ລຸ່ມໜ້ອຍໜຶ່ງ ຫ່າງກັນປະມານ 10 ແມັດ. ບໍ່ແນ່ໃຈວ່າມັນຊິຮັບສຽງບໍ່ ດຽວກໍພິສູດຕາມຫຼັງ. ກຳລັງເກັບປາ. ໂອ້ ຫອຍ ຫອຍ ກ້ອງເອີຍ ຫອຍຫຼາຍສຸດ. ໂອ້ ຕາຍບໍ່ໄດ້ເລີຍ ຕາຍກູ. ຄືແບບວ່າໄດ້ຕັກເອົາເລີຍນະ ຄວາມຫຼາຍຂອງມັນນະ. ຄືຫອຍມັນຕ້ອງບອກເລີຍວ່າຫຼາຍອີ່ຫຼີພີ່ນ້ອງເອີຍນີ້ ຄືຕ້ອງໄດ້ຕັກເອົາແບບນີ້ນະ. ຫຼາຍອີ່ຫຼີເນາະ ຊິເອົາແຕ່ໂຕໃຫຍ່ນີ້ ເຫັນບໍ່ ກອງພີ້. ໂອ້ ໃບໄມ້ໃບໜຶ່ງມັນຊິມີສີ່ຫ້າຫົກໂຕ ຢູ່ກອງກັນນັ້ນ. ໂອ້ ຫຼາຍອີ່ຫຼີນີ້. ຄ່ອນຂ້າງຫຼາຍເນາະ. ໂອ້ ສົມຄຳລ່ຳລືຂອງອັນນັ້ນເນາະ ຂອງຄົນເຖົ້າຄົນແກ່ທີ່ເວົ້າກັນວ່າ ເປັນຫ້ວຍຫອຍເຫຼັກຈານເດ້. ກໍຈະມີຕາມສົມຄຳລ່ຳລື. ເຮົາຊິເກັບເອົາໄດ້ໂຕໃຫຍ່ ເອົາໄປເອາະຫຼາມ ເອົາໄປອັນນັ້ນ. ໂອ້ໂຫ ພີ່ນ້ອງເອີຍ ບໍ່ຕ້ອງໃຫ້ເວົ້າຄວາມແຊບຂອງມັນ. ໂອ້ ປາ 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 ເຂົ້າໄປໃນລະ. ຖືກກັບບໍ່ຖືກອະ ໄມ່ຮູ້. ຄືຫອຍນີ້ ຖ້າເຮົາຊິເກັບ ເກັບເປັນມື້ກໍບໍ່ໝົດ. ຫຼັງຈາກທີ່ຫາໄດ້ປະມານ 30 ນາທີ ມາ ປາພັນເດີທຸກຄົນເດີ ປາພັນ ເຫັນບໍ່? ນີ້ຄືປາພັນ ເປັນອີກປາຊະນິດໜຶ່ງທີ່ມີລົດຊາດແຊບນົວ ລາຍໆຄືເສືອ. ເອົາອັນແມ່ນຫຍັງກໍ ເປືອກມະຂາມປ້ອມ ຂູດໆໆ ໄປເຮັດລາບ ອະໂລ້ຍ ພີ່ນ້ອງເອີຍ ບໍ່ຕ້ອງໃຫ້ເວົ້າແລ້ວ ຄວາມແຊບນະ. ຫຼືວ່າໝົກໃສ່ອັນໝາກສົ້ມພົດ ໂອ້ຍ ປາ ປາ ພຸ້ນເຫັນບໍ່ຕາກ້ອງ ເຫັນບໍ່? ມາ ນີ້ ນີ້ ລົງມາ ລົງມາ ນີ້ ເຫັນບໍ່? ປາກັງ ປາກັງ ນ້ອງຊາຍຂອງປາຄໍ ອອກ ອອກ ອອກມາ ຄັດ. ຕ້ອງບອກວ່າຫຼາຍເນາະ ຄືມາຄັ້ງໜຶ່ງຕ້ອງໃຫ້ມັນກຸ້ມ ກຸ້ມມີກິນປະມານສາມສີ່ຄາບນະ. ເພາະຊ່ວງນີ້ກໍເຮົາເຮັດເຮືອນຂອງອ້າຍເຂີຍ ບໍ່ທັນອອກໄປໃສພີ່ນ້ອງເອີຍ. ຄລິບກໍບໍ່ໄດ້ເຮັດເປັນປົກກະຕິເນາະ ມື້ໃດເຮົາມາເຮົາທັນຈຶ່ງມາແບບນີ້. ອັນນີ້ກໍມາຕອນແລງໆຊື່ໆ. ອາມ່າເພິ່ນບໍ່ຢາກໃຫ້ມາຫ້ວຍນີ້ເນາະ ເພາະວ່າເຂົາເລົ່າລືກັນແບບວ່າ ເປັນທີ່ເກົ່າຂານກັນມາຕະຫຼອດຫັ້ນນະ ຫ້ວຍໂຕນີ້ເນາະ ຫ້ວຍຫອຍເຫຼັກຈານ. ແຕ່ກະເຮົາກໍບໍ່ແມ່ນມາລົບຫຼູ່ແມ່ນຫຍັງເນາະ ພຽງແຕ່ເຮົາຢາກມາສຳຜັດເບິ່ງເນາະ. ກໍຄື ອະໂລ ຫອຍ ນີ້ເບິ່ງຫອຍພີ້. ໂອ້ ນີ້ຕາກ້ອງ ພີ້ໆ ເຫັນບໍ່? ສົມຄຳລ່ຳລືຫອຍເຫຼັກຈານ ເຮົາຊິເອົາແຕ່ໂຕໃຫຍ່ແບບນີ້. ໂອ້ ອີ່ຫຼີ ອີ່ຫຼີ ຫຼາຍອີ່ຫຼີພີ່ນ້ອງ. ເຮົາສັງເກດໄດ້ວ່ານ້ຳເນາະ ເລີ່ມຊາຍຂຶ້ນ ຊາຍຂຶ້ນ ແລ້ວກໍບໍ່ມີແມ່ນຫຍັງເລີຍ ກ້ຽງ. ຕາກ້ອງມາ ມາເລີຍ ນີ້ເຫັນບໍ່? ຄ່ອນຂ້າງຊາຍໆ ບໍ່ມີໃບໄມ້ມີຫຍັງຕົກໃສ່ເລີຍ ຄືທີ່ອັນເຂົາເວົ້າມາເນາະ ເຫັນບໍ່? ຊາຍເລີຍ ສຸດທາງ. ດຽວຊິຖ່າຍໄປເລື້ອຍໆເນາະ ຊິໃຫ້ເບິ່ງວ່າມັນເປັນຈັ່ງໃດ. ປານ້ອຍໆໂຕໜຶ່ງກໍບໍ່ພົ້ນແຫຼະ ມັນຈະເຫັນໝົດເນາະ. ເພາະວ່າມັນ ນີ້ໆໆ ປາ ປາ ປາພັນ ປາພັນ. ໂອ້ຍ ບໍ່ຖືກ ໂອ້ຍ ຖືກ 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 ນີ້ປາພັນ ຂາດເລີຍ. ໂຕນີ້ເອົາໄປເຮັດລາບເດີ ເອົາໄປເຮັດລາບໃສ່ອັນຫຍັງກໍ ເປືອກມະຂາມປ້ອມ. ເມນູອາມ່ານີ້ເປັນເມນູທີ່ຂ້ອຍມັກທີ່ສຸດ. ສັງເກດເຫັນວ່ານ້ຳນີ້ຄ່ອນຂ້າງໃສໆ ພີ່ນ້ອງເອີຍ ເຫັນບໍ່? ກ້ອງຂຶ້ນມາຕິກໆ ສຸດໆເລີຍ. ມັນຈະເປັນຂີ້ຊາຍລ້ວນໆ ຂີ້ຊາຍແຮ່ຫີນ ບໍ່ມີຄຳປົນ ບໍ່ມີ. ໂອ້ ໃສອີ່ຫຼີ ສົດໃສ ສົມຄຳລ່ຳລືແບບວ່ານ້ຳເນາະ. ແຕ່ວ່າຖ້າລົງໄປທາງໃຕ້ພຸ້ນ ມັນຈະເປັນ ຂີ້ຕົມປົນ ມີຕົມ. ໄຟສາຍຂອງເຮົາກໍຮູ້ສຶກວ່າເລີ່ມລະ ເລີ່ມຊິໝົດລະໄຟ. ບ່ອນໃສໆແບບນີ້ພັດບໍ່ມີຫອຍເນາະ ບ່ອນໃດມີໃບໄມ້ຕົກແລ້ວຈຶ່ງມີ. ແປກອີກ ມັນຈະເປັນຕົ້ນໄມ້ທີ່ລົ້ມຕາຍ. ນີ້ສັງເກດເບິ່ງ ດຽວຊິຄິດສົງໄສວ່າເຮົາໄປວາງເນາະ ບໍ່ແມ່ນເດີ ເຫັນບໍ່? ມັນຈະກອງກັນເປັນແບບນີ້ ຫອຍເນາະ. ອາໂລ ໂອ້ຍ ນີ້ ອູ້ ຫຼາຍອີ່ຫຼີ ຫຼາຍ ຫຼາຍ. ໂອ້ ນ້ຳກໍຄ່ອນຂ້າງໃສເລີຍ. ໂອ້ ປາກັ້ງ ປາກັ້ງ ນ້ອງຊາຍຂອງປາຄໍຕາຍຫາ. ນີ້ ໄດ້ປະມານ 3-4 ໂລແລ້ວນີ້ ລວມທັງຫອຍພ້ອມນະ. ວ່າຫອຍເຮົາເກັບໄດ້ຫຼາຍພໍສົມຄວນ ເກັບໄປຫຼາຍກໍບໍ່ອັນນັ້ນ ເຮົາເກັບພໍກິນ ເອົາໄປຫຼາຍກໍບໍ່ດີ ເອົາມາຂໍກິນນຳເພິ່ນ. ໂອ້ ນ້ຳ ເຫັນບໍ່? ນ້ຳຄ່ອນຂ້າງໃສເລີຍ ບໍ່ແມ່ນຄ່ອນຂ້າງໃດ ໃສອີ່ຫຼີ. ຄືຕອນນີ້ເຮົາເຫັນກົບເນາະທຸກຄົນ ນີ້ ກ້ອງເຫັນບໍ່? ກົບນ້ອຍ ກົບນ້ອຍ ອະນຸຍາດເດີ. ວິຖີຊີວິດເນາະ ເຮົາຫຼີກລ່ຽງບໍ່ໄດ້ວ່າຊິບໍ່ກິນນະ ຊິບໍ່ຂ້າມັນນັ້ນນະ. ບາງຢ່າງເຮົາກໍຫຼີກລ່ຽງບໍ່ໄດ້ ຂ້ອຍອະທິບາຍຕະຫຼອດເນາະ. ຫວັງວ່າເຂົ້າໃຈກັນ. ຊ່ວງນີ້ກໍຈະເປັນຊ່ວງແບບວ່າໜ້າໜາວ ແລ້ວກະພວກມີຫຍັງກະປູກັບກົບນີ້ບໍ່ຄ່ອຍອອກເນາະ ເຂົາຈຳສິນນະ. ໂອ້ຍ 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 ປາ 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 ນີ້ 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 ອັນເຕ້ ອັນເຕ້ ໄຫຼ ໄປ ໄຫຼບໍ່? ປາພັນ. ປູກໍມັນຈະຕ່າງໜ້ອຍໜຶ່ງ ຄືຄ່ອນຂ້າງໃສໆ ແບບວ່າກ້ຽງເນາະ ບໍ່ດຳປານໃດ ສະອາດນະ. ນີ້ຄືບໍ່ມີໂຕເຫົ່າຂອງມັນນະ ຄ່ອນຂ້າງແບບວ່າແປກໜ້ອຍໜຶ່ງ. ເບິ່ງແຕ່ໃສນ້ຳກໍໂທ້ ແບບວ່າມັນສະອາດເນາະ ເລີຍພວກສັດມີຫຍັງກໍສະອາດໄປນຳ. ເບິ່ງນ້ຳແມ ເຂັມ ແມ່ນຫຍັງເກາະ ເຂັມເສັ້ນໜຶ່ງຕົກໄປມັນກໍເຫັນໝົດນະ ເສັ້ນຜົມກໍເຫັນແຫຼະ ຄວາມໃສຂອງມັນ. ຂຶ້ນມາ ໂອ້ ສຸດໆເລີຍພີ່ນ້ອງ. ຢາກມາຍາມໃດມາບໍ່ໄດ້ເດີນີ້ເດີ. ທ ຄັ້ງແລກເລີຍເດ້. ທີ່ຈິງກໍຫ່າງຈາກບ້ານປະມານ 11 ກິໂລ ແຕ່ວ່າບໍ່ມີຄົນເຂົ້າມາຫັ້ນນະ ມີແຕ່ອ້ອມໄປອ້ອມມາ. ມັນເປັນແບບນີ້ນີ້ເອງ. ໂອ້ຍ ປາ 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 ຫອຍ ຫອຍ ເຫັນບໍ່ ຫອຍພຸ້ນ. ອັນນີ້ເປັນຫອຍໝົດ ເຫັນບໍ່ ດຳ ອັນນີ້ເປັນຫອຍໝົດເດີ. ດຽວຊິເກັບເບິ່ງ. ຫຼາຍໆ. ໂອ້ຍ ມັນກະຕຶງ ກະຕຶງ ກະຕຶງ ກະຕຶງ. ປາພັນເນາະ ບໍ່ຖືກ ສົງໄສບໍ່ຖືກ ຖືກ ໂອ້ຍ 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 ຕາຍເທື່ອ. ນີ້ປາ ປາ ປາ ປາກັ້ງໜ້ອຍ. ຖືກ ເກັບຫອຍເອົາ. ເຫັນບໍ່ ສຸດໆເລີຍ. ແລ້ວກໍຈະເປັນປ່າເນາະ ຈະເປັນຕົ້ນໄມ້ ຕົ້ນໄມ້ໃຫຍ່. ນີ້ປູ ປູ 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 ປູ. ມັນບໍ່ໄດ້ມີ ມັນແບບວ່າໝາກຫີນໃຫຍ່ໆນະ ຈະເປັນໝາກຫີນນ້ອຍ ແລ້ວກໍມັນກໍຈະເຫັນໝົດເນາະ ມີໂຕມັນຍັງເຫັນໝົດເລີຍ ໃສໆ. ຄືປູເຂົາຊິຫັກຂາຫັກແຂນຫຍັງອອກໝົດ. ໂອ້ຍ ພຸ້ນ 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 ປາ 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 ພຸ້ນ ພຸ້ນ. ປາກັ້ງ ປາກັ້ງ ແປັບໜຶ່ງ ເຮົາໃສ່ປູກ່ອນ. ອັນປາກັ້ງເດີ ຍັງຢູ່ບໍ່? ອະນຸຍາດປິດສິດແບບກະທັນຫັນ. ນີ້ທຸກຄົນ ປະມານ 4 ໂລ. ຄືຫ້ວຍທີ່ ຫ້ວຍປົກກະຕິເນາະ ເວລາເດີນຕາມຫ້ວຍຕາມລຳທານແບບນີ້ນະ ຂ້ອຍຈະເດີນໄວ ແຕ່ວ່າໂຕນີ້ຕ້ອງໄປຊ້າໆແບບນີ້ເນາະ ມັນຈະຕ່າງໜ້ອຍໜຶ່ງ ເນື່ອງຈາກວ່າ ຢ່າງທີ່ບອກໄປເນາະ ນ້ຳໃສໆ ແລ້ວກໍເຮົາກໍຊິເບິ່ງພວກປາພັນແມ່ນຫຍັງ ມັນແບບວ່າພັນຕົວກັບອັນພວກຫີນເລີຍ ເບິ່ງບໍ່ເຫັນເນາະ ມັນຄືຫີນແລ້ວນະ ຈະສັງເກດເບິ່ງຫີນ ແລ້ວກໍຈຶ່ງຈະຮູ້ວ່າມັນເປັນປາ ກົມກືນກັບທຳມະຊາດໄດ້ດີ. ແລ້ວກໍສິ່ງໜຶ່ງເນາະ ເບິ່ງໄວ້ ເບິ່ງຕົ້ນໃດນີ້ ຕົ້ນບອນ ຕະກຸນດຽວ ບໍ່ຮູ້ວ່າເຂົາເອີ້ນຕົ້ນແມ່ນຫຍັງເນາະ ແຕ່ວ່າເຮົາກໍເອີ້ນຕົ້ນບອນ ເພາະມັນຕະກຸນດຽວກັນເນາະ ເຫັນບໍ່ ຄວາມໃຫຍ່ຂອງມັນ ຕົ້ນບອນຍັກ ອາລູ ໂຄດໃຫຍ່ ໃບດຽວ. ນີ້ຄືຕົ້ນຂອງມັນ. ນີ້ມາເບິ່ງຜົນງານເຮົາທຸກຄົນ ນີ້ເນາະ ຄືທີ່ຈິງມັນກໍມີຫຼາຍຫັ້ນແຫຼະ ແຕ່ວ່າເຮົາກໍເອົາພໍກິນ ປະມານ 4 ໂລ 5 ໂລນີ້ ມັນລວມທັງຫອຍພ້ອມເດ້ ເພາະວ່າເຮົາໄດ້ຫອຍເຫຼັກຈານຫຼາຍ ເຮົາມາຫ້ວຍຫອຍເຫຼັກຈານ ຕ້ອງໄດ້ຫອຍເຫຼັກຈານກັບນຳ. ຫອຍເຫຼັກຈານ ນີ້ຫອຍຍັກ ອັນນີ້ໂຕຕາຍຊ້ຳ. ຄັນໂຕຕາຍເປັນສີຂາວເດີ. ປູກໍຄ່ອນຂ້າງຊາຍໆ ນີ້ ກົມກືນກັບໝາກຫີນສຸດ. ອັນນີ້ຄືຫາປາ ຫາປາຄືກົບ. ແລ້ວກໍມີນ້ອງຊາຍຂອງປາຄໍ່ຫຼາຍເນາະ ເອົາໄດ້ຫຼາຍ. ໂອ້ ອັນນີ້ເອົາໄປ ແມ່ນຫຍັງກະເອົາໄປເຮັດລາບ ບໍ່ແມ່ນລາບ ຊິໄປເອາະກິນນະ ເອົາສະຄານໃສ່ ຫຼືວ່າໄປແກງໄປຫຍັງກະແຊບເນາະ ແກງໃສ່ຜັກກາດສົ້ມ ອາໂລ ພີ່ນ້ອງເອີຍ ຂອງໂປດ ຂອງໂປດກັນ ນີ້ ໂອເຄເນາະ ຄືເຮົາ ຊ່ວງນີ້ກະບໍ່ໄດ້ຖ່າຍຄລິບເປັນປົກກະຕິເດີ ເນື່ອງຈາກວ່າຕອນນີ້ນະ ກຳລັງເຮັດເຮືອນຂອງຕາກ້ອງຢູ່ ກຳລັງຕັດຫຼັງຄາ ກຳລັງມຸງຫຼັງຄາຢູ່ເນາະ ອີກປະມານ 5 ມື້ 6 ມື້ພຸ້ນແຫຼະ ຈຶ່ງຊິແລ້ວເນາະ ແລ້ວກະມັນຊິບໍ່ມີເວລານະ ເພາະວ່າເຮົາກໍຊິໄດ້ເຮັດຊ່ວຍຫັ້ນເດ ເຮັດທຸກມື້ທຸກມື້ ຄືທີ່ຈິງຕາກ້ອງກັບເຮົານີ້ຢູ່ຄົນລະບ້ານ ຄົນລະເຮືອນກັນ ແຕ່ວ່າຄືແບບວ່າຄອບຄົວດຽວກັນຫັ້ນນະ ເວລາກິນ ກິນນຳກັນ ມີແຕ່ເວລານອນຈຶ່ງແຍກກັນນອນເນາະ. ຕອນນີ້ກໍຊິເຮັດເຮືອນຂອງຕາກ້ອງຢູ່. ໂອເຄທຸກຄົນ ບໍ່ຫາບໍ່ໄດ້ກິນເນາະ ບາງທີກັນແບບວ່າຂ້າກົບຂ້າປາຫຍັງ ບາງທີກໍຫຼາຍຄົນອາດຈະເບິ່ງວ່າເປັນການທາລຸນ ແຕ່ວ່າທີ່ຈິງມັນກໍເປັນວິຖີຊີວິດເນາະ ຄືເລື່ອງພວກນີ້ ມັນແບບວ່າຫຼີກລ່ຽງບໍ່ໄດ້ນະ ບາງສິ່ງບາງຢ່າງເນາະ ເຮົາບໍ່ປະຕິເສດວ່າເຮົາຊິບໍ່ກິນມັນນະ ແຕ່ວ່າອັນໃດທີ່ເຮົາຫຼີກລ່ຽງໄດ້ ເຮົາກໍຫຼີກລ່ຽງເນາະ ຄືໂຕນີ້ ຕາບໃດທີ່ເຮົາຫາກິນແບບນີ້ ມັນກໍບໍ່ຫາຍ ແບບວ່າມັນບໍ່ໝົດເນາະທຸກຄົນເນາະ ຖ້າເຮົາເອົາໄຟຟ້າເອົາແມ່ນຫຍັງມາຫາ ມັນຈະຫາຍຫັ້ນເນາະ. ໂອເຄ ຝາກໄວ້ ໂອເຄ ມື້ນີ້ກໍຖືວ່ານີ້ເປັນອາມ່າຊິບໍ່ໄດ້ເຂົ້າພູເຂົ້າປ່າໄປຫາຂອງກິນອີກແລ້ວເນາະ ປະມານ 3 ມື້ ກົມກິນແລ້ວ. ໂອເຄທຸກຄົນເນາະ ອັນນີ້ກໍຈະເປັນຄລິບບ້ານໆ ກໍຫາຢູ່ຫາກິນ ແລ້ວກໍເປັນກັນມາພິສູດ ຄືຂ້ອຍເປັນຄົນທີ່ຢາກມາສຸດແລ້ວ ແຕ່ວ່າພໍ່ແມ່ບໍ່ໃຫ້ມາເນາະ ອາມ່າເພິ່ນບໍ່ຢາກໃຫ້ມາ ເນື່ອງຈາກວ່າເຮົາກໍເປັນຄົນທີ່ມາຢູ່ໃໝ່ ເຮົາກໍມາຢູ່ພີ້ໄດ້ 5-6 ປີ ແລ້ວກະເປັນພື້ນທີ່ທີ່ເຮົາບໍ່ຄຸ້ນເຄີຍ ເຮົາກໍເລີຍບໍ່ຢາກໃຫ້ມາເນາະ ດຽວຊິເປັນກັນແບບວ່າໄປເຮັດຜິດແມ່ນຫຍັງ ແຕ່ວ່າກ່ອນຊິເຂົ້າມາ ເຮົາກໍຂໍອະນຸຍາດເຈົ້າຖິ່ນເຈົ້າຖານວ່າ ລູກຫຼານຊິມາຫາຢູ່ຫາກິນນະ ແລ້ວກໍເປັນກັນມາພິສູດ ບໍ່ແມ່ນເປັນກັນມາລົບຫຼູ່ເດີທຸກຄົນເດີ. ສັງເກດເຫັນວ່າຫອຍເນາະ ເຂົາເອີ້ນວ່າ ຖ້າແປຕາມພາສາລາວເອີ້ນວ່າ ຫ້ວຍຫອຍເຫຼັກຈານຫັ້ນນະ ແຕ່ຈະມີຫອຍດາມປີລະ ຄືຢ່າງທີ່ເຫັນໄປເນາະ ນີ້ເນາະ ແລ້ວກະມີເລື່ອງລາວຕ່າງໆ ບໍ່ແມ່ນເລື່ອງລາວ ເລື່ອງຈິງເນາະ ເຂົາວ່າກັນວ່າ ເຂົາກໍຖິ້ມຊັບສົມບັດໄວ້ຕາມຮູຕາມຖ້ຳນີ້ ຍັງບໍ່ໄດ້ຄົ້ນພົບເທື່ອທຸກຄົນ ເຂດນີ້ເນາະ ຄ່ອນຂ້າງແບບວ່າປ່ຽວໆໜ້ອຍໜຶ່ງ ອັນນີ້ກະບໍ່ໄດ້ມາລົບຫຼູ່ເນາະ ໂອເຄ ປະມານນີ້.